ຳລັງຜັດເຂົ້າພີ່ນ້ອງເອີຍ. ຊື່ອາຈຶ່ງ ອາຍຸຈັກປີ ອາຍຸນ້ອງ? ອາຍຸ 9 ປີ. 9 ປີ ຍັງນ້ອຍໆຢູ່ເນາະ. ຍັງນ້ອຍ. ເອື້ອຍຂ້ອຍກໍຍັງອາຍຸ 12 ປີ. ຮຽນຫ້ອງ ປໍໃດ? ຮຽນບໍ່ໜັງສືບໍ່? ຮຽນ. ຫ້ອງ ປໍໃດ? ຫ້ອງ ປໍ 4. ໂອ້ ປໍ 4. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ທັງຫຼາຍ. ມື້ນີ້ເຮົາກະມາຢ້ຽມມາຢາມບ້ານນີ້ຄືເກົ່າເນາະ ເພາະວ່າມື້ນັ້ນເຮົາກະໄປແລ້ວ ແຕ່ວ່າດົນອີ່ຫຼີບໍ່ໄດ້ໄປ ປະມານ 2 ອາທິດພີ່ນ້ອງເອີຍ. ຕອນນີ້ເຮົາກະມາຢ້ຽມມາຢາມຄືເກົ່າ ມາເບິ່ງວິຖີຊີວິດເຂົາເຈົ້າຕຳເຂົ້າ ແລ້ວກະມີຫຼາຍສິ່ງຫຼາຍແນວທີ່ເຂົາເຈົ້າເຮັດພີ່ນ້ອງ. ອ້າວ ກ່ອນຈະໄປຮັບຊົມ ຢ່າລືມຝາກກົດໄລ້ກົດຕິດຕາມແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປຂອງເຮົາ. ເຮົາໄປຮັບຊົມກັນເລີຍພີ່ນ້ອງເອີຍ. ເຂົາເຈົ້າກຳລັງຕຳເຂົ້ານີ້. ເຫັນບໍ່? ລີລີ. ຜູ້ສາວຕຳເຂົ້າ. ອັນຊິເບິ່ງ. ເພິ່ນກຳລັງຜັດເຂົ້າພີ່ນ້ອງເອີຍ. ສາວແໜງ. ນະ ມືແມ່ນນະ ບໍ່ ອາເມີນ ສາວເມີນພີ່ນ້ອງເອີຍ ສາວງາມບ້ານປ່າ. ນີ້ກໍຄືເຮືອນຂອງເພິ່ນນະ ເຮືອນຂອງຜູ້ສາວຜູ້ຕຳເຂົ້ານີ້ແຫຼະ. ຊື່ອາຈຶງ ຊື່ອາຈຶງ. ອາຍຸຈັກປີ? ອາຍຸນ້ອງ? ອາຍຸ 9 ປີ. 9 ປີ ຍັງນ້ອຍໆຢູ່ເນາະ. ຍັງນ້ອຍ. ເອື້ອຍຂ້ອຍກໍຍັງອາຍຸ 12 ປີ. ຮຽນຫ້ອງ ປ.ໃດ? ຮຽນບໍ່ໜັງສືບໍ່? ຮຽນ. ຫ້ອງ ປ.ໃດ? ຫ້ອງ ປ.4. ໂອ້ ປ.4 ປີໜ້າກະ ປ.5 ເນາະ ໃກ້ຊິຮຽນຈົບແລ້ວພີ່ນ້ອງເອີຍ. ເອື້ອຍເຈົ້າໄດ້ຮຽນຄືກັນບໍ່? ເຂົາລາອອກ ອອກເລີຍ. ລາວຮຽນຈົບຫ້ອງໃດ? ບໍ່ ຫ້ອງເດີນຈົບອັນຮຽນ? ຫ້ອງ ປ.5. ຈົບຈຶ່? ນອນ ປ.4 ມາໃຫ້ອອກປະ. ໂອ້ ບໍ່ມີເງິນ. ເຈົ້າຮູ້ບໍ່? ປີໃດລາວຈົບ? ກະມໍແລະອັນຮຽນຈົບ? ບໍ່ໃຫ້. ໂອ້ ຄັນຮຽນກະມໍໃນ ມ.1 ຫໍ? ເອີ. ຮຽນໄປເລະປະຊວງໂດຍ ຍັງບໍ່ຮຽນ. ໂອ້ ວິລເນຍນີ້ລະເຄິ່ງໝູ່ກໍບໍ່ຮຽນປະຊວງບໍ່? ໂອ້ ເຂົາເຈົ້າຈະ ເວລາຈົບຮຽນ ປ.5 ແລ້ວ ເຂົາເຈົ້າກໍໄປຮຽນຕໍ່ຢູ່ມັດທະຍົມຊວງເນາະ ມັດທະຍົມບ້ານຊວງເນາະ. ເຮືອນຜູ້ສາວບ້ານເຈົ້າຢູ່ໃສນີ້? ເລດິ ດົງກະໂມວິລເນຍ ເຊນະ ເຄິ່ງຕິ ເຄິ່ງຕິ ເຄິ່ງຕະກັນນຳເຕືອບາດຊິ ກວ່າກັນໄດ້ເມື່ອຍ. ນີ້ລະ ເອີຍ ຈະຕ່ອຍເຮີ ເອີຍ ຈະຕ່ອຍ ຈະຕ່ອຍ ຈະຕ່ອຍ. ງາມບໍ່ຜູ້ສາວນັ້ນບໍ່? ແລະ ມີບໍ່ອາຫານກິນບໍ່? ບໍ່ມີ. ຄິດວ່າກິນໄກ່ເດ້. ຂ້ອຍກິນຜັກ. ມີບໍ່ໄກ່ບໍ່? ບໍ່ມີ. ພາເຮົາກິນໄດ້ຄັນມີນະ. ກິນເລີຍ. ເພິ່ນນີ້ກະກ້າດີເນາະ. ຄິດວ່າມີໄກ່ເຮົາຊິກິນໄດ໋. ນ້ຳບາດານນີ້ຄ່ະ ນ້ຳບາດານບໍ່ດຽວ ແຕ່ວ່າເພິ່ນໃຊ້ຫຼາຍຄົນເນາະ ເຂົາໃຊ້ໄດ້ໜ່ວຍດຽວ ມີແຕ່ໃຜຢາກໄດ້ນ້ຳກະມາສົບເອົາຢູ່ນີ້ເລີຍພີ່ນ້ອງ. ເພາະວ່ານ້ຳບາດານຕົວນີ້ມັນເສຍແລ້ວ ມັນເພແລ້ວ ເຂົາເຈົ້າກໍໃຊ້ໄດ້ອີກ. ທໍ່ລຸ້ນນີ້ຄັກເດ້ພີ່ນ້ອງ ນຸ້ມດີ. ຈັກຄົນໃຊ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດຫຼັງຄາເຮືອນໃຊ້ນ້ຳຕົວນີ້. ສຳລັບຄລິບນີ້ກໍຂໍຈົບລົງພຽງເທົ່ານີ້ພີ່ນ້ອງ. ເອົາ ຝາກກົດຕິດຕາມຄລິບຕໍ່ໄປເດີພີ່ນ້ອງເດີ.